ພີ່ນ້ອງເອີຍ ກໍມີສັງຄົມເນາະ ຖາມຫາເນາະ ກ່ຽວກັບເລື່ອງຂອງເຈ້ນ້ອມເນາະ ເປັນຫຍັງຄືຍົກເລີກການສ້າງຫ້ອງນ້ຳ ແລະ ເຮືອນຄົວໃຫ້ນ້ອງພອນ? ທຸກຄົນຄິດວ່າຈັ່ງໃດ ຄຳຖາມອັນນີ້ເນາະ? ຍ້ອນຫຍັງ? ກໍຍ້ອນວ່າເຈ້ນ້ອມມັນ ໃຜຊິມີກຳລັງຈິດກຳລັງໃຈເຮັດນະ ແມ່ນບໍ່? ຂ້ອຍຢາກຖາມທຸກຄົນເບິ່ງ ຖ້າເກີດເລື່ອງແບບນີ້ຂຶ້ນມານະ ໃຜຊິມີກຳລັງໃຈເຮັດໃຫ້ແລ້ວເນາະ? ເພາະວ່າເງິນກໍມອບໃຫ້ນ້ອງພອນໝົດແລ້ວ ວ່າຊັ້ນຊະເນາະ. ເກີດເລື່ອງແບບນີ້ບໍ່ຢຸດບໍ່ເຊົາເນາະ ມື້ໃດກໍເຕັມແຕ່ໜ້າເຟສ ເລື່ອງຂອງເຈ້ນ້ອມ ໄປໃສກໍເລື່ອງເຫັນແຕ່ເລື່ອງເຈ້ນ້ອມ ແມ່ນບໍ່? ຍັງຊິໃຫ້ລາວມາສ້າງໃຫ້ຢູ່ ໂອ້ ມັນກໍບໍ່ມີກຳລັງໃຈແລ້ວພີ່ນ້ອງເອີຍ. ຖ້າຖືກຜູ້ໃດຊິຮູ້ເອງອັນນີ້ນະເນາະ ຄັນບໍ່ຖືກຜູ້ໃດອາດຊິບໍ່ຮູ້ເນາະ ເລື່ອງແບບນີ້ ແມ່ນບໍ່? ຄົນເຮົານະ ກ່ອນຊິເຮັດຫຍັງນະ ກໍຕ້ອງມີຄົນໃຫ້ກຳລັງໃຈ ແມ່ນບໍ່? ບໍ່ແມ່ນຊິມາຕ່າງຝ່າຍຕ່າງຄິດແບບນີ້ເນາະ. ບາງຄົນກໍບໍ່ຫວັງດີ ບາງຄົນກໍຢາກໃສ່ຮ້າຍປ້າຍສີ ບາງຄົນກໍເວົ້າໃຫ້ຈັ່ງຊັ້ນຈັ່ງຊີ້ ແມ່ນບໍ່? ນີ້ ແລ້ວແຖມເງິນກໍມອບໃຫ້ນ້ອງພອນໝົດແລ້ວເດ້ ຍັງຊິເຮັດຫຍັງ ຍັງຊິໃຫ້ສ້າງຫຍັງອີກເນາະ? ກະຕໍ່ໄປກໍຊິໃຫ້ນ້ອງພອນຫັ້ນນະ ເງິນກໍໄດ້ຫຼາຍຢູ່ແລ້ວ ກໍຈ້າງຊະ ໃຫ້ຊ່າງເຮັດໃຫ້ຊະເນາະ. ຢ່າໃຫ້ຜູ້ອື່ນໃຫ້ເຮັດໃຫ້ຫຼາຍເນາະ ເພາະວ່າເຮືອນກໍຈົນແລ້ວ ແລ້ວເປັນຫຼັງແລ້ວເນາະ ເພາະວ່າທາງບ່າວຕີນກໍມາສ້າງໃຫ້ແລ້ວ ອັນນີ້ນະເນາະ. ກໍບໍ່ໄດ້ວ່າໃຫ້ນ້ອງດອກ ແຕ່ວ່າເພາະວ່າຢາກໃຫ້ນ້ອງເຮັດເອົາແດ່ເນາະ ເງິນກໍພໍມີແດ່ແລ້ວເນາະ ມັນກໍບໍ່ໄດ້ໝົດຫຼົງໝົດຫຼາຍຫຍັງເນາະ ເຮັດຫ້ອງນ້ຳກັບເຮືອນຄົວນະເນາະ. ກໍຢ່າໃຫ້ຜູ້ອື່ນມາເຮັດໃຫ້ຫຼາຍເນາະ ເພາະວ່າເຮົາກໍມີເງິນສ່ຳນັ້ນແລ້ວ ສາມາດເຮັດໄດ້ແລ້ວເນາະ ຈ້າງຊ່າງເຮັດໃຫ້ ເຄື່ອງອີ່ຫຍັງກໍສັ່ງເອົາ ໃຫ້ເຂົາມາສົ່ງໃຫ້ ມັນກໍພໍຢູ່ດອກ ສ່ຳເງິນນັ້ນ ບໍ່ພໍໝົດເທົ່າໃດດອກເງິນນະເນາະ. ກໍຄືມີຫຼາຍໆຄົນຖາມເນາະ ເປັນຫຍັງເຈ້ນ້ອມຈຶ່ງຍົກເລີກເນາະ? ການທີ່ເຮົາບໍ່ຍົກເລີກ ການທີ່ເຮົາໝົດກຳລັງຈິດກຳລັງໃຈນະ ມາເຮັດຫັ້ນນະ ມັນກໍບໍ່ມີກຳລັງໃຈເຮັດເນາະ ໃຫ້ທຸກຄົນເຂົ້າໃຈເນາະ. ແມ່ນບອກວ່າເຮັດໄດ້ບໍ່ໄດ້ ແຕ່ວ່າມັນບໍ່ມີກຳລັງໃຈແລ້ວ ມັນໝົດແລ້ວ. ກໍຖືກແລ້ວ ລາວບໍ່ມານະ ລາວຍົກເລີກນະເນາະ ເພາະວ່າລາວກໍມີບັນຫາຢູ່ຕອນນີ້ນະ ແມ່ນບໍ່? ທຸກຄົນອາດຈະຮູ້ດີວ່າບັນຫາເລື່ອງຫຍັງ ເລື່ອງເງິນຫັ້ນແຫຼະເນາະ. ການທີ່ລາວມາຫັ້ນ ໂອ້ ມັນກໍຊິເປັນບໍ່ຄັກປານໃດ ບໍ່ແນ່ປານໃດ ວ່າຊັ້ນຊະ. ຖ້າຖືກຜູ້ໃດກໍຊິຮູ້ເອງເນາະ ແນວນີ້ເນາະ ມັນບໍ່ຄັກຢູ່ໃນໃຈ ວ່າຊັ້ນຊະເນາະ. ມາໄດ້ບໍ່ໄດ້ເນາະ ແຕ່ວ່າກໍຄືທຸກຄົນເຫັນຫັ້ນແຫຼະ ແມ່ນບໍ່? ໜຶ່ງ ກໍມີຄົນແຊັດເຂົ້າມາ ແມ່ນບໍ່? ຈັກຜູ້ໃດແຊັດເຂົ້າມາບອກໃຫ້ນ້ອງພອນໂອນເງິນໃຫ້ເຈ້ນ້ອມຫັ້ນນີ້ ມັນກໍມີຄວາມຄິດຕໍ່ກັນຢູ່ແລ້ວເລື່ອງນີ້ ແມ່ນບໍ່? ເນຍ ເຖິງວ່າເຈ້ນ້ອມຈະບໍ່ໄດ້ຮູ້ເລື່ອງຮູ້ລາວກໍຢ່າ ແມ່ນບໍ່? ມີຄົນມາແຊັດເຂົ້າມາແບບນີ້ເນາະ ມັນກໍເປັນສິ່ງທີ່ບໍ່ຄັກຄາໃຈຢູ່ໃນໃຈເຮົາ ເຈ້ນ້ອມ ມັນເປັນບາດແຜທີ່ຍັງບໍ່ລືມ ບໍ່ລືມ ວ່າຊັ້ນຊະເນາະ. ເພາະວ່າສັງຄົມທຸກມື້ນີ້ໂຈມຕີທາງເຈ້ນ້ອມມັນຫຼາຍທີ່ສຸດເນາະ ແຊບໍ່ຢຸດບໍ່ເຊົາ ເວົ້າໃຫ້ເວົ້ານັ້ນເວົ້ານີ້ເນາະ. ນີ້ແຫຼະ ສັງຄົມເຮັດແບບນີ້ແຫຼະ ຈຶ່ງເຮັດໃຫ້ເຈ້ນ້ອມຍົກເລີກການສ້າງເຮືອນຄົວ ແລະ ຫ້ອງນ້ຳໃຫ້ນ້ອງພອນເນາະ. ສະນັ້ນໃຫ້ທຸກຄົນຄິດເບິ່ງວ່າ ການທີ່ເຈ້ນ້ອມຈະມາສ້າງຫັ້ນນະ ມັນເປັນໄປບໍ່ໄດ້ແລ້ວຕອນນີ້ນະ ມັນເປັນໄປໄດ້ຍາກແລ້ວ ນອກຈາກຈະໃຫ້ນ້ອງພອນນັ້ນຈ້າງເອງຊະເນາະ ຫຼືວ່າໜ່ວຍງານອື່ນມາຊະ ຫຼືວ່າທາງບ່າວຕຽງທອງບໍ ຊິກັບຄືນມາອີກບໍ່ ຫຼືວ່າແນວໃດເນາະ. ເພາະວ່າລາວກໍຢູ່ໄກເດ້ ບ່າວຕຽງທອງກໍເຫັນໃຈລາວຢູ່ ຢູ່ແຕ່ແຂວງສະຫວັນນະເຂດພຸ້ນນະ ທີ່ຂຶ້ນໄປເໜືອພຸ້ນນະ ເພື່ອມັນຊິຮອດ. ໂອ້ ຊ່ວງນີ້ຊ່ວງໜ້າຝົນເດ້ເນາະ ມັນກໍຄ່ອນຂ້າງຈະລະມັດລະວັງເນາະ ໃນເລື່ອງເສັ້ນທາງວ່າຊັ້ນຊະ ມັນຈະເປັນດິນເຈື່ອນບໍ່ ນ້ຳຖ້ວມບໍ່ນີ້ເນາະ ກໍຄ່ອນຂ້າງຈະຍາກເດ້ຊ່ວງນີ້ນະ. ໃຫ້ຄິດເຫັນສະພາບຜູ້ຢູ່ໄກວ່າຊັ້ນຊະເນາະ ທາງທີ່ດີລະໃຫ້ນ້ອງອອກເງິນກ່ອນຊະ ອອກເງິນເອົາ ຈ້າງຊ່າງເອົາແຖວບ້ານຫັ້ນ ເພາະມັນຢູ່ໄກຫັ້ນນະເນາະ. ຄັນຊິວ່າເພິ່ງຜູ້ອື່ນກໍເພິ່ງໄດ້ບໍ່ ເພິ່ງໄດ້ ແຕ່ວ່າເຮົາຕ້ອງຄິດເຫັນເຂົາເນາະ ການເດີນທາງຫັ້ນນະ ມັນໄກ ບາງທີພັດຢ້ານໂຊກບໍ່ດີແນວໃດກໍມີເນາະ ຄົນເຮົາເນາະ ກໍໃຫ້ຄິດເຫັນກັນເດ້. ຄັນຢູ່ແຖວໃກ້ບ້ານກໍບໍ່ໄດ້ວ່າເນາະ ອັນນີ້ເນາະ ມັນຢູ່ຄົນລະແຂວງ ມັນຕ່າງແຂວງເນາະ ແຕ່ເໜືອຮອດໃຕ້ ອັນນີ້ຍາກເດ້ພີ່ນ້ອງເອີຍ ຄັນວ່າເລື່ອງເດີນທາງໄປນີ້ນະ. ບໍ່ແມ່ນວ່າລາວປະລາວຖິ້ມດອກ ບ່າວຕຽງທອງ ລາວກໍເບິ່ງຢູ່ແຕ່ລະມື້ ອັບເດດໃຫ້ເບິ່ງຢູ່ເນາະ ແລ້ວກໍໂທຫານ້ອງພອນຢູ່ ແຕ່ວ່າເວົ້າເລື່ອງເຮືອນຄົວ ແລະ ຫ້ອງນ້ຳນີ້ແຫຼະ ສຳຄັນກໍຄືໃຫ້ມັນມີຊະເນາະ ໂຕນີ້ເນາະ ສຳຄັນທີ່ສຸດແຫຼະອັນນີ້ນະ. ກໍຄືຕາມທີ່ຂ້ອຍເວົ້າຫັ້ນແຫຼະເນາະ ເງິນກໍໄດ້ແລ້ວຈາກນ້ອງພອນ ກໍໃຫ້ຈ້າງຊ່າງຊະ ມາເຮັດໃຫ້ມັນແລ້ວຊະ ໄວໆຊະເນາະ ເພາະມັນຈຳເປັນອີ່ຫຼີໃດ໋ ຫ້ອງນ້ຳກັບເຮືອນຄົວນີ້ນະ. ສະນັ້ນລະ ຈັ່ງຊິຖ້າຜູ້ອື່ນຢູ່ລະ ມັນ ໂອ້ ມັນຄ່ອນຂ້າງຈະຍາກແລ້ວຕອນນີ້ນະ ຍັງອາໄສຜູ້ອື່ນຢູ່ນະ. ສະນັ້ນເຮົາພໍມີເງິນສ້າງກໍສ້າງໄປກ່ອນເນາະ. ກໍຢາກຝາກເຖິງນ້ອງພອນນັ້ນແຫຼະ ກະໃຫ້ເ ຮັດດ້ວຍຕົວເອງກ່ອນ ສາສົງນີ້ ຢ່າຟ້າວຖ້າຜູ້ອື່ນເນາະ ມັນຊິຍືດເຍື້ອຍາວນານໄປເນາະ ມັນຈັກຊິໄດ້ບໍ່ໄດ້ຫັ້ນນະ. ເວົ້າຕົງລະ ຄັນຖ້າບ່າວຕຽງທອງກະ ລາວກະຢູ່ໄກແດ່ເນາະ ບໍ່ແມ່ນລາວວ່າບໍ່ເປັນຫ່ວງເປັນໃຍດອກ ທາງບ່າວຍາວ ບ່າວທີມງານເຂົາຫັ້ນນະເນາະ ເຂົາກະຈັ່ງຊິ ຄັນບໍ່ມີຜູ້ໃດສ້າງ ເຂົາກະຊິມາສ້າງໃຫ້ບໍ່ ຫຼືວ່າແນວໃດເນາະ ມັນຢູ່ໄກອີ່ຫຼີຫັ້ນນະ ມັນກະຕ້ອງຄິດເຫັນໃຈຄົນຢູ່ໄກເດ້ເນາະ ທ່ຽວໄປທ່ຽວມານະເນາະ ມັນບໍ່ໄດ້ຢູ່ໃກ້ເນາະ. ລະບົບຄູ່ມື້ນີ້ມັນເປັນຊ່ວງທີ່ໜ້າຝົນ ຝົນຕົກດຸວ່າຊັ້ນຊະ ກະເລີຍເຮັດໃຫ້ເສັ້ນທາງການສັນຈອນນະ ຄ່ອນຂ້າງຈະຍາກ ແລະ ກະລຳບາກນະ ກະຕ້ອງລະມັດລະວັງນີ້ລະເນາະ ເວົ້າເລື່ອງຄວາມປອດໄພເດ້ເນາະ ຊ່ວງນີ້ເນາະ. ຄັນເປັນຍາມແລ້ງບໍ ຝົນບໍ່ຕົກແນວນັ້ນແນວນີ້ ກະໂອເຄຢູ່. ກະຄືທົ່ງນີ້ແຖວບ້ານນີ້ ເຫັນບໍ່ນີ້ ທາງເຈີນທັບ ຄົນເສຍຊີວິດຢູ່ທາງ ກະຍັງເອົາອອກບໍ່ໄດ້ເນາະ ດິນເຈີນທັບນີ້. ກະໃຫ້ຄິດໃສ່ກັນແນວນີ້ລະເນາະ ເພື່ອຄວາມປອດໄພຂອງຜູ້ອື່ນເດ້ເນາະ. ກະແມ່ນຢູ່ດອກ ເຮົາກະເປັນຄົນໜຶ່ງເນາະ ຜູ້ຍິງຄົນໜຶ່ງທີ່ບໍ່ມີຄວາມສາມາດເຮັດຫຍັງ ແຕ່ວ່າເຮົາພໍມີເງິນແລ້ວກະຄ່ອຍຈ້າງໄປກ່ອນ ເຮັດໃຫ້ມັນໄດ້ຫ້ອງນ້ຳໄປກ່ອນເນາະ. ກະຂໍຝາກສ່ຳນີ້ແຫຼະ.